ເຄີຍໄປຕີເສິກຕີຫຍັງຢູ່ບໍ່ ສະໄໝສົງຄາມຫະພໍ່ປູ? ໂອ້ຍ ໄປເບິດ. ເຄີຍເປັນທະຫານເປັນຫຍັງນຳເຂົາຢູ່ບໍ່? ເອີ ເປັນທະຫານ ບໍ່ແມ່ນຂອງຂ້ອຍ. ສະໄໝແຕ່ກີ້ຫັ້ນໃດ ສະໄໝສົງຄາມຫະ. ເອີ ສົງຄາມແຮງໆ ໄປພຸ້ນ ພູສູງພູຄູນ ໄປເບິດ. ບໍ່? ໄປຄັກ ເສິກເບິດ ໃນປະເທດລາວນີ້ໄປເບິດ. ຈັກປີລະ? ເອີ ອາຍຸເຈົ້າຫະ? ອາຍຸນີ້ບໍ່? ຫ້ວຍ ມັນຊິເຂົ້າ 100 ປີແລ້ວໃດ. ໂອ້ ໄປຕີເສິກສະໄໝຝຣັ່ງ ຝຣັ່ງ ແຕ່ກີ້ຫັ້ນບໍ່? ແຕ່ຝຣັ່ງບໍ່ທັນໄດ້ເປັນທະຫານ ຝຣັ່ງເຂົາຊິເອົາໄປເປັນທະຫານ ໂຕນໄປໄທ ບໍ່ໄປ ບໍ່ເປັນ ເຂົາຝຣັ່ງເດ້. ມາບັດນີ້ມັນ ສະໄໝອາເມລິກາບໍ່? ມາອາເມລິກາ ມາຄຸ້ມຄອງຢູ່ນີ້ ໄປເປັນທະຫານ. ໄປໜ້ອຍ ເຂົາເອົາໄປເປັນທະຫານ ກໍຈຳເປັນໄດ້ໄປເປັນ. ທະຫານຝ່າຍໃດລະ? ເອີ ຝ່າຍ ວຽງຈັນ. ວຽງຈັນ. ໂອ້ ໄຄຕົວ ໂອ້ ໂອ້ ຜ່ານມາຫຼາຍສະໜາມລົບແລ້ວເນາະ ພໍ່ປູເນາະ. ໂອ້ຍ ຄັກ ເລື່ອງເສິກນີ້ເບິດຢູ່ໃນເມືອງລາວ. ຜ່ານມາເບິດແລ້ວເນາະ ຈົນມາໄດ້ສະໄໝຊຸມື້ນີ້ເນາະ ຈົນລອດມາໄດ້ເນາະ. ໂອ້ ພີ່ນ້ອງ ສະໄໝແຕ່ກີ້ອາຍຸເພິ່ນໄດ້ 90 97 98 ອະ. 97 98. ປາດໂທ້ ນີ້ 99 ແລ້ວໃດ. ບໍ່ ມັນຍັງປີດຽວເທົ່າໃດຊິໄດ້ໂລດ. ນີ້ຄືພໍ່ປູພໍ່ທວດຂອງຂ້າພະເຈົ້າເອງເນາະຄັບເນາະ. ອາຍຸຊິເຂົ້າ 100 ປີແລ້ວ. ຢູ່ດີມີແຮງເດີພໍ່ປູເດີ. ເອີ ຢູ່ດີມີ